ແລ້ວ ລ້າງຕົວນີ້ ນີ້ ບັນຍາກາດຄືຝົນຊິຕົກ ມື້ນີ້ອອກມາໃສ່ເບັດກົບຢູ່ທົ່ງນາ. ສະບາຍດີທຸກຄົນ ມື້ນີ້ພໍ່ບ້ານຊິພາທຸກຄົນມາຫາຢູ່ຫາກິນຄືເກົ່າອີກເນາະ ກໍຄືອອກມາຫາໃສ່ເບັດກົບຢູ່ທົ່ງນານັ້ນເອງ. ບັນຍາກາດທ້ອງຟ້າຄຶ້ມໆ ມືດຝົນແດ່ຈັກໜ່ອຍ. ຢູ່ຈຸດທີ່ທຸກຄົນເຫັນເປັນສາຍລຸ້ງນັ້ນ ກໍຄືບ່ອນທີ່ຝົນມັນຕົກເນາະທຸກຄົນ. ມາເບິ່ງນຳກັນມື້ແລງວ່າຊິໝານຫຼືບໍ່ໝານ. ກຳລັງກິນນ້ຳ ນີ້ ເບັດກໍນ້ອຍໆ ພຽງຫົວເຂົ່າ ໃສ່ຕາມທົ່ງນາເນາະ. ຄືພຸ້ນ ສາຍລຸ້ງ ຝົນກຳລັງຊິຕົກເນາະ ມືດຟ້າມືດຝົນມາ ແຕ່ວ່າທາງນັ້ນຕົກແລ້ວ ອັນນີ້ຍັງບໍ່ທັນຕົກ. ຫອມງາມໆເນາະ. ຕອນນີ້ເຮົາອອກມາໃສ່ເບັດແລງມາຢາມເບິ່ງວ່າຊິໝານຫຼືບໍ່ໝານ. ຫຼັງຈາກທີ່ຟ້າມືດຕອນຫົວຄ່ຳ ເຮົາກໍໄດ້ມາເລາະເບິ່ງເບັດເນາະ. ເວລາກົບມັນຖືກ ມັນຊິຫ້ອຍຕ່ອງແຕ່ງແບບນີ້ເລີຍທຸກຄົນ ເພາະວ່າເຮົາໃສ່ເຫຍື່ອສູງຈາກຂີ້ດິນເນາະ. ເວລາກົບມັນກິນແລ້ວມັນຊິໂດດກິນ ເພາະວ່າມັນຊິບໍ່ມີແຮງຢັນຈາກຂີ້ດິນ ແລ້ວກໍມັນຊິບໍ່ສາມາດຫຼຸດຈາກເບັດເຮົາໄດ້ເນາະ. ສ່ວນຄັນໂຕນີ້ເຮົາໃສ່ຕ່ຳ ແລ້ວເວລາກົບມັນຖືກ ຂາມັນເທິງດິນເນາະ ໂຕນີ້ມັນຈະມີໂອກາດຫຼຸດໄປໄດ້ ເພາະວ່າມັນຢັນຂີ້ດິນ ແລ້ວກໍໂດດແຮງໆເນາະ ເຮັດໃຫ້ເບັດທີ່ເກາະມັນສາມາດຫຼຸດອອກໄດ້. ໃຜເຄີຍໃສ່ເບັດກົບແບບນີ້ ສາມາດຄອມເມັນແລກປ່ຽນກັນໄດ້ເດີທຸກຄົນ. ຊ່ວງຍາມເຂົ້າຖອກເຂົ້າມານຄືແນວນີ້ນີ້ ການຫາກົບສ່ວນຫຼາຍແມ່ນຈະໃສ່ເບັດເອົາ ແຕ່ວ່າບາງເຂດບາງບ້ານເຂົາຈະບໍ່ໃສ່ເບັດກົບແບບນີ້ເນາະ ເຂົາຈະໃສ່ໄຊເອົາ ເພາະວ່າມັນມີໄຊສຳລັບເຂົາໃສ່ເອົາກົບໂດຍສະເພາະ. ສ່ວນວ່າຊິໝານຫຼືບໍ່ໝານນັ້ນ ກໍຂຶ້ນກັບສະຖານທີ່ທີ່ເຮົາໄປໃສ່ເນາະ ວ່າຊິມີກົບຫຼາຍກົບໜ້ອຍປານໃດ. ຄັນວ່າບ່ອນທີ່ເຮົາໄປໃສ່ເບັດ ຫຼືວ່າໃສ່ໄຊມັນມີກົບຫຼາຍ ກໍຊິໝານແດ່ໜ້ອຍໜຶ່ງ. ຄັນບ່ອນທີ່ມັນບໍ່ມີກົບ ກໍຊິບໍ່ໝານປານໃດ. ແລະນີ້ກໍຄືຜົນງານມື້ຄືນນີ້ ບອກໄດ້ເລີຍວ່າປັບໝາກສິບ.